ສະບາຍດີພີ່ນ້ອງ, ມາພົບກັບຂ້າພະເຈົ້າອີກ ບ່າວວິໄລ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ຊິມາສຳພາດການລ້ຽງເຜິ້ງໂກນເນາະ ຫຼືວ່າແມງລັນ ທາງເໜືອເຂົາເອີ້ນ ຢູ່ບ້ານຫົວນາ ຢູ່ເມືອງນ້ຳບາກ. ຊິມາສຳພາດອັນພໍ່ມ້າເນາະ, ເພິ່ນວ່າປະສົບການລ້ຽງເຜິ້ງເພິ່ນກະມີ 2-3 ປີແລ້ວ. ເປັນຈັ່ງໃດກະມາຕິດຕາມນຳກັນ. ນີ້ເພິ່ນຈະລ້ຽງເຜິ້ງ, ເພິ່ນເອົາໂກນມາຈາກທຳມະຊາດ, ເອົາມາແຕ່ໃນປ່າໃນດົງພຸ້ນນະ. ເພິ່ນກະເຈາະຮູ ແລ້ວເອົາຂີ້ຄວາຍປະຕາບໃຫ້ມັນເປັນປອກ, ບໍ່ໃຫ້ມັນຟິວ ເພາະວ່າຢ້ານມົດ ຢ້ານອີ່ສັງເຂົ້າໄປກິນລູກມັນເນາະພີ່ນ້ອງ. ນີ້ມັນຈະມີຫຼາຍໂກນຢູ່ນີ້ ໜຶ່ງໂກນ. ເພິ່ນວ່າເພິ່ນລ້ຽງຢູ່ນີ້ 20 ປາຍໂກນ, ພີ່ນ້ອງອີ່ສັງເພິ່ນນີ້ລະ ໃນໝູ່ບ້ານນີ້ ໃນສວນຢາງ. ໂອ້ ເປັນທຳມະຊາດຫຼັງບ້ານນີ້ ບ້ານເຮືອນເພິ່ນກະໄດ້. ນີ້ພໍ່ບຸນມາ ສະບາຍດີ ອັນນັ້ນແຂກແດ່ຫັ້ນພໍ່. ສະບາຍດີ. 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 ເດີ ສະບາຍດີ. ເປັນຈັ່ງໃດ ອັນອີ່ພໍ່ ຜົນການລ້ຽງມາກະໄດ້ຮັບຜົນດີຢູ່ບໍ່ພໍ່? ຮັບຜົນດີແລ້ວບໍ່? ໄດ້ເຜິ້ງເນາະ. ເປັນອັນ ບັດໄດ້ນ້ຳໄດ້ອັນນັ້ນນະ ຂາຍກິໂລໜຶ່ງເທົ່າໃດພໍ່? ເປັນລິດເປັນຫຍັງບໍ່ນ້ຳເຜິ້ງ? ເປັນລິດກະມັນປະມານມັນ 70 ນີ້ແຫຼະ. ເອົາ ເພິ່ນວ່າລິດໜຶ່ງ 70,000 ກີບ. ໂດຍ ໂອ້ຍ ບັດນີ້ມາເບິ່ງຮັງເຜິ້ງໄດ້ບັດນີ້ ເພິ່ນລ້ຽງເຫັນຫຼາຍພຸ້ນ. ເບິ່ງແດ່ພີ່ນ້ອງ ເປັນຕາສະອອນ, ກົ້ນໃດກະມີແຕ່ເຜິ້ງກັບເຜິ້ງ. ເຜິ້ງເຂົາບິນພຸດໄປອອກໄປອອກມາຢູ່. ເບິ່ງພີ່ນ້ອງເອີຍ ເຜິ້ງໂກນ ໂອ້ ເປັນຕາສະອອນ. ເພິ່ນລ້ຽງແມ່ນຫຼາຍໂກນ 10-20 ໂກນ. ນີ້ລະວິຖີຊີວິດບ້ານໄຮ່ບ້ານນາເຮົາ ເສດຖະກິດພໍພຽງ ພໍໄດ້ຢູ່ໄດ້ກິນ ຢູ່ກັບທຳມະຊາດ ຢູ່ກັບຄວາມເປັນຈິງ. ສ່ຳນີ້ກະດີອົກດີໃຈລະ ປະຊາຊົນມີລາຍຮັບ ພໍໄດ້ແກ້ໄຂໄປຊີວິດປະຈຳວັນ. ຂາຍໄປກະເອົາເງິນໄປຊື້ອາຫານຂອງຢູ່ຂອງກິນ ແລກປ່ຽນກັນໄປພ້ອມ. ຝາກຕິດຕາມແດ່ເດີ. ຮັງນີ້ແຮງຄັກວ່າ. ໂອ້ຍ ເຜິ້ງມັນຊິມາຕອດເອົາເດ້ນີ້. ແຕ່ວ່າໂຈະໄວ້ສ່ຳນີ້ຊະກ່ອນເນາະພີ່ນ້ອງເນາະ. ເພິ່ນວ່າມື້ແລງແລ້ວ ເຜິ້ງເພິ່ນຫັ້ນບໍ່ທັນຮອດກຳນົດວ່າຊິເອົາຫັ້ນນະ, ນ້ຳເຜິ້ງມັນຍັງບໍ່ທັນເຕັມຄັກ ເດືອນ 5 ເພິ່ນວ່າ. ໂຈະໄວ້ສ່ຳນີ້ກ່ອນ, ຕອນໜ້າຊິພາມາເບິ່ງຕອນເພິ່ນເອົາໄດ໋ບັດນີ້ ຕອນເພິ່ນຈົກ ຕອນເພິ່ນເອົານ້ຳເຜິ້ງໄປຂາຍເນາະ. ເອົາ ສ່ຳນີ້ລະ.